ສະບາຍດີເນາະ, ວິດີໂອນີ້ນີ້ຈະມາພາທວນຄືນອັນເສັງຈົບຊັ້ນ ມ.7 ເນາະ ວິຊາຄະນິດສາດ ຕັ້ງແຕ່ສົກຮຽນ 20-21, 21-22 ແລ້ວກະ 22-23 ເນາະ, ຊຶ່ງຍັງຢູ່ທີ່ພາກທີ 2 ເນາະ ຈະເວົ້າເຖິງກ່ຽວກັບອັນດັບ, ຊຶ່ງຕົວນີ້ຈະເປັນ EP ທີ 3 ແລ້ວເນາະ ເພາະວ່າເພິ່ນອອກເສັງຫຼາຍຂໍ້ເນາະ ໃນພາກທີ 2 ນີ້ເນາະ. ຄັນຊັ້ນເນື້ອໃນໃນພາກທີ 2 ກະຈະມີລັກສະນະແບບນີ້ເນາະ ຕາມນີ້ເລີຍ. ບາດນີ້ຄຳຖາມທີ່ຈະເວົ້າໃນວິດີໂອນີ້ເນາະ ກະຈະມີລັກສະນະຄືຈັ່ງຊີ້ເນາະ. ຄັນຊັ້ນເຮົາມາເລີ່ມອັນຕອບຂໍ້ທີ 1 ເລີຍເນາະ ວ່າມັນຈະຕອບໄດ້ແບບໃດເນາະ. ໃນນີ້ເນາະ ໃນຄຳຖາມເພິ່ນເວົ້າວ່າໃຫ້ອັນດັບທະວີຄູນແມ່ນບໍ່? ຊຶ່ງໃນນີ້ ຄັນເບິ່ງຈາກໃນນີ້ ເຮົາຈະເຫັນວ່າມັນມີ A4 A5 A6 ແລ້ວກະ A7 ເນາະ. ສະນັ້ນເຮົາກະຂຽນຂຶ້ນມາກ່ອນເນາະ ມີ A4 ຮອດ A7. ບາດນີ້ແຫຼະ ຄັນມັນເປັນອັນດັບທະວີຄູນເນາະ ຈາກ A4 ມາເປັນ A5 ນີ້ ມັນກະຕ້ອງຄູນດ້ວຍຕົວທະວີ ຫຼືວ່າຕົວ R ເນາະ. ສະນັ້ນຈາກ A5 ມາເປັນ A6 ມັນກະຕ້ອງຄູນດ້ວຍຕົວທະວີເຊັ່ນກັນເນາະ. ຈາກ A6 ມາເປັນ A7 ກະຕ້ອງຄູນດ້ວຍຕົວທະວີເນາະ. ຄັນຊັ້ນເຮົາກະເອົາເງື່ອນໄຂຕົວທີ 1 ນີ້ເນາະມາໃຊ້ກ່ອນ. ເງື່ອນໄຂຕົວທີ 1 ກໍຄືແບບນີ້ເລີຍເນາະ. ສະນັ້ນໃນນີ້ເຮົາເຫັນວ່າລະຫວ່າງສອງເງື່ອນໄຂນີ້ເນາະ ໂຕທີ່ມັນມີຄືກັນນັ້ນກໍຄື A4 ເນາະ. ສະນັ້ນເຮົາຈະປ່ຽນ A7 ຕົວນີ້ເນາະ ໃຫ້ມັນມີ A4 ຢູ່ນຳ. ຄັນຊັ້ນເຮົາມາເບິ່ງໃນນີ້ເນາະວ່າ A7 ມັນມາຈາກໃສເນາະ. A7 ນີ້ຈະໄດ້ມາຈາກ A4 ນີ້ ຄູນ R ໄປໜຶ່ງໂຕ ສອງໂຕ ແລ້ວກະສາມໂຕເນາະ ມັນຈັ່ງຄ່ອຍເປັນ A7. ສະນັ້ນເຮົາຈະໄດ້ແບບນີ້ເນາະ ກໍຄື A7 ນີ້ຈະເທົ່າ A4 ຄູນ R ກຳລັງ 3 ເນາະ ເພາະວ່າມັນມີຕົວ R ສາມໂຕເນາະ ຄູນກັນ ແລ້ວມາລົບ A4 ຕົວນີ້. ຈາກນັ້ນເຮົາຈະແຍກ A4 ນີ້ອອກໄປເປັນສ່ວນຄູນເນາະ ມັນກໍຈະໄດ້ລັກສະນະແນວນີ້ເນາະ. ເມື່ອແຍກອອກໄປແລ້ວ ຕົວນີ້ເຫຼືອ R ກຳລັງ 3 ຕົວນີ້ເຫຼືອ 1 ເນາະ. ເຮົາໝາຍຕົວນີ້ເປັນສົມຜົນ 1 ໄວ້ກ່ອນ. ຕໍ່ມາຕົວນີ້ເນາະ ເຮົາເອົາເງື່ອນໄຂຕົວນີ້ມາ ເຮົາກໍເຮັດແບບດຽວກັນເນາະ ໂດຍເອົາ A4 ນີ້ໄວ້ ແລ້ວປ່ຽນຕົວອື່ນໃຫ້ມີ A4 ເນາະ. ເຮົາມາເບິ່ງ A5 A5 ໄດ້ມາຈາກໃສ? ກໍໄດ້ມາຈາກ A4 ຕົວນີ້ຄູນ R ໄປໂຕໜຶ່ງເນາະ ແລ້ວມັນກາຍເປັນ A5 ແມ່ນບໍ່? ບາດນີ້ A6 ເດ້ A6 ກໍຈະໄດ້ມາຈາກ A4 ນີ້ຄູນ R ໄປໜຶ່ງໂຕ ສອງໂຕເນາະ ຈັ່ງມາເປັນ A6 ໄດ້ເນາະ. ສະນັ້ນມັນກໍຈະໄດ້ລັກສະນະນີ້ເນາະ ເດ້ ກໍຄື A5 ຈະເປັນ A4 ຄູນ R ແລ້ວກໍ A6 ຈະເປັນ A4 ຄູນ R ກຳລັງ 2 ຫຼືວ່າມີ R ສອງໂຕເນາະ. ເບື້ອງນີ້ກໍຄືເກົ່າເນາະ. ຈາກນັ້ນແຍກ A4 ນີ້ອອກໄປເປັນສ່ວນຄູນແບບດຽວກັບຕົວເທິງນີ້ເນາະ ແລ້ວກໍໝາຍເປັນສົມຜົນ 2 ໄວ້ເນາະ. ຈາກນັ້ນເດ້ ເຮົາກະ ເພື່ອໃຫ້ຕົວລັບຕົວໜຶ່ງໝົດໄປເນາະ ນັ້ນກໍຄື A4 ເນາະ ເຮົາກໍຕ້ອງເອົາສົມຜົນ 1 ນີ້ຫານໃຫ້ສົມຜົນທີ 2 ເນາະ ຫານຟາກຕໍ່ຟາກເນາະ ດ້ານຊ້າຍກໍຫານດ້ານຊ້າຍ ດ້ານຂວາກໍຫານດ້ານຂວາ ມັນຈະໄດ້ລັກສະນະແບບນີ້ເນາະ. ຈາກນັ້ນຈະເຫັນວ່າ A4 ກັບ A4 ນີ້ມັນສາມາດຮອນກັນໄດ້ເນາະ ນີ້ ເມື່ອຮອນກັນແລ້ວ ຕົວນີ້ມັນກໍຈະເບິດໄປເນາະ ມັນກໍຈະເຫຼືອລັກສະນະແບບນີ້. ບາດນີ້ທາງເບື້ອງນີ້ເນາະ ເຮົາຈະເຫັນວ່າຕົວນີ້ເປັນ 7 ຕົວນີ້ເປັນ 14 ຊຶ່ງມັນສາມາດຫານໃຫ້ 7 ໄດ້ເນາະ ທັງສອງຕົວເລກ. ສະນັ້ນເຮົາຫານໃຫ້ 7 ເລີຍ ເພື່ອຮອນໃຫ້ເລກມັນໜ້ອຍລົງເນາະ. ຕົວເທິງຫານ 7 ກໍຈະເຫຼືອລົບ 1 ຕົວນີ້ຫານ 7 ກໍຈະເຫຼືອ 2 ເນາະ. ບາດນີ້ເມື່ອໄດ້ຕົວນີ້ມາແລ້ວເນາະ ເຮົາກໍຕ້ອງຫາວິທີເນາະ ວ່າເບິ່ງວ່າຕົວເທິງນີ້ມັນສາມາດຮອນໃຫ້ຕົວລຸ່ມໄດ້ຫຼືບໍ່ເນາະ. ສະນັ້ນໃນນີ້ຕົວເທິງນີ້ມັນຈະຄ້າຍໆເອກະຜົນຕົວນີ້ເນາະ ຊຶ່ງເຮົາສາມາດໃຊ້ເອກະຜົນຕົວນີ້ນີ້ແຍກສ່ວນຄູນແບບນີ້ໄດ້ເລີຍເນາະ ໂດຍ A ນີ້ຈະໝາຍເຖິງ R ສ່ວນ B ນີ້ຈະໝາຍເຖິງ 1 ຕົວນີ້ເນາະ. ຊຶ່ງມັນບໍ່ມີກຳລັງ 3 ກໍບໍ່ເປັນຫຍັງ ເພາະວ່າ 1 ຂຶ້ນກຳລັງຫຍັງມັນກໍໄດ້ 1 ຄືເກົ່າເນາະ. ສະນັ້ນເຮົາສາມາດໃຊ້ສູດນີ້ໄດ້ເນາະ. ຫຼືວ່າຖ້າບໍ່ຢາກໃຊ້ເອກະຜົນຄວນຈື່ຕົວກີ້ນີ້ເນາະ ເຮົາສາມາດຫານໄດ້ເນາະ ລອງເອົາຕົວເທິງນີ້ຫານຕົວລຸ່ມລອງເບິ່ງວ່າມັນສາມາດຫານຂາດໄດ້ບໍ່. ຖ້າມັນຫານຂາດໄດ້ ສະແດງວ່າມັນຈະແຍກຕົວນີ້ເປັນສ່ວນຄູນໄດ້ເນາະ. ສະນັ້ນເຮົາກໍຂຽນຂຶ້ນມາກ່ອນຈັ່ງຊີ້ເນາະ. ບາດນີ້ຫາຫຍັງກໍໄດ້ມາຄູນໃສ່ຕົວນີ້ ບໍ່ໃຫ້ມັນກາຍ R ກຳລັງ 3 ນີ້ເນາະ. ເບື້ອງນີ້ເຮົາມີຫຼາຍສຸດແມ່ນ R ກຳລັງ 2 ແລ້ວ ສະນັ້ນເຮົາຈະຕື່ມດ້ວຍ R ກຳລັງ 1 ຄູນເຂົ້າໄປເນາະ ເພື່ອໃຫ້ມັນເປັນ R ກຳລັງ 3 ເນາະ. ສະນັ້ນຄູນເລີຍເນາະ R ຄູນໃສ່ຕົວນີ້ ໄດ້ R ກຳລັງສາມເນາະ. ບາດນີ້ R ຕົວນີ້ຄູນ R ຕົວນີ້ ກໍໄດ້ R ກຳລັງສອງ R ຕົວນີ້ຄູນໜຶ່ງກໍໄດ້ R ເນາະ. ຈາກນັ້ນເຮົາກໍລົບກັນ ຄືເຮົາຫານເລກປົກກະຕິແຫຼະເນາະ. ລົບກັນຕົວນີ້ກັບຕົວນີ້ໝົດເນາະ. ລົບໜຶ່ງບໍ່ມີຕົວລົບ ຂຽນໄວ້ເນາະ. ສ່ວນວ່າຕໍ່ມານີ້ ລົບຕົວນີ້ມັນຈະມາຄູນໃສ່ຕົວນີ້ນຳເນາະ. ສະນັ້ນມັນຈະເປັນວ່າລົບໜຶ່ງຕົວນີ້ຫາມາລົບໃຫ້ R ກຳລັງສອງ ແລ້ວກໍມາລົບໃຫ້ R ເນາະ ຫຼືວ່າເຮົາຈະຂຽນແບບນີ້ກໍໄດ້ເນາະ ເພື່ອໃຫ້ມັນຄ້າຍໆກັບຕົວນີ້. ຈາກນັ້ນຫານຕໍ່ເນາະ ບາດນີ້ເນາະ ເອົາຫຍັງມາຄູນໃສ່ຕົວນີ້ ມັນຈັ່ງຊິຄືຕົວນີ້ໄດ້ ເຫັນບໍ່? ສະນັ້ນເຫັນວ່າມັນຄືກັນແລ້ວ ຕ່າງແຕ່ມັນບໍ່ຄືເຄື່ອງໝາຍຊື່ເນາະ ຕົວໜຶ່ງລົບ ຕົວໜຶ່ງບວກ. ສະນັ້ນເຮົາຄູນລົບໜຶ່ງເຂົ້າໄປໃສ່ໃນນີ້ເນາະ ມັນກໍຈະອອກມາຄືກັນແລ້ວແບບນີ້ເນາະ. ຈາກນັ້ນເອົາຕົວນີ້ລົບກັນຄືເກົ່າເນາະ ຄືເຮົາຫານເລກປົກກະຕິຫັ້ນແຫຼະ. ລົບກັນຕົວນີ້ມັນຈະອອກສູນເນາະ ເພາະມັນຄືກັນ. ສະແດງວ່າຄັນເອົາຕົວນີ້ຫານຕົວນີ້ນີ້ນະ ມັນຈະອອກ R ລົບໜຶ່ງເນາະ. ເວົ້າງ່າຍໆຄືສາມາດຫານຕົວນີ້ກັບຕົວນີ້ໄດ້ເລີຍ ແລ້ວຈະອອກ R ລົບໜຶ່ງເນາະ. ຫຼືເຮົາຈະຂຽນວ່າແບບນີ້ກໍໄດ້ເນາະ ກໍຄື R ກຳລັງສາມລົບໜຶ່ງນີ້ສາມາດແຍກສ່ວນຄູນໄດ້ເປັນແບບນີ້ ກໍຄືແມ່ນຕົວນີ້ຄູນຕົວນີ້ເນາະ. ສະນັ້ນເຮົາກໍເອົາມາແທນໃສ່ນີ້ເນາະ ເອົາ R ກຳລັງສາມລົບໜຶ່ງກິນອອກໄປ ແລ້ວກະເອົາຕົວເຮົາແຍກສ່ວນຄູນນີ້ມາແທນໃສ່ໃນນີ້ເນາະ ມັນກໍຈະໄດ້ລັກສະນະນີ້. ຈາກນັ້ນເຮົາກໍຈະເຫັນວ່າຕົວນີ້ກັບຕົວນີ້ມັນຄືກັນແມ່ນບໍ່? ມັນກໍສາມາດຫານກັນໄດ້ເນາະ. ເມື່ອຫານກັນແລ້ວ ມັນກໍຈະເຫຼືອ R ລົບໜຶ່ງດ້ານຊ້າຍ ແລະ ດ້ານຂວາກໍເຫຼືອເທົ່ານີ້ເນາະ. ຈາກນັ້ນເຮົາກໍຖອນເອົາຄ່າຂອງຕົວ R ເລີຍ ຖອນເອົາກໍໄດ້ແບບນີ້ເນາະ ຫຼືວ່າໃນນີ້ R ຈະເທົ່າກັບໜຶ່ງສ່ວນສອງເນາະ. ສະນັ້ນຄຳຕອບຂອງເຮົາກໍຈະແມ່ນ ຂ ໄຂ່ຕົວນີ້ເນາະ. ເຮົາມາເລີ່ມແກ້ຂໍ້ນີ້ເລີຍເນາະ. ໃນນີ້ເພິ່ນເວົ້າວ່າໃຫ້ອັນດັບທະວີບວກທີ່ມີ A1 ເທົ່າ 5 D ເທົ່າ 7 ແລະ AN ເທົ່າ 670 ຖາມວ່າຄ່າຂອງ N ເທົ່າກັບຂໍ້ໃດເນາະ. ໝາຍຄວາມວ່າເຂົາຢາກຮູ້ວ່າພົດທີເທົ່າໃດນະ ມັນອອກ 670 ເນາະ. ຄັນຊັ້ນເຮົາກໍຂຽນອັນດັບຂຶ້ນມາກ່ອນ. ບັດນີ້ເຮົາຮູ້ຫຍັງແດ່? ເຮົາຮູ້ A1 ນີ້ເທົ່າ 5 ເນາະ ເຮົາຂຽນໄວ້ກ່ອນ. ບາດນີ້ມັນເປັນອັນດັບທະວີບວກ ສະແດງວ່າຈາກ A1 ມາເປັນ A2 ນີ້ເນາະ ມັນຕ້ອງບວກດ້ວຍຕົວທະວີ ຊຶ່ງແມ່ນ 7 ເນາະ ເຂົາບອກມາແລ້ວ. ຈາກ A2 ເປັນ A3 ກໍຕ້ອງບວກດ້ວຍ 7 ຄືກັນ. ຈາກ A3 ມາເປັນ A4 ກໍຕ້ອງບວກດ້ວຍ 7 ເນາະ ແລ້ວກໍບວກໄປເລື້ອຍໆແຫຼະເນາະ ຈົນກວ່າມັນຊິອອກ 670 ເນາະ. ຄັນຜູ້ໃດຄິດໄລ່ບໍ່ເປັນວ່າຊັ້ນຊະ ບໍ່ຈັກໃຊ້ສູດ ກໍເອົາ 5 ຕົວນີ້ບວກ 7 ໄປເລື້ອຍໆ ຈົນກວ່າມັນຈະອອກ 670 ເນາະ ເຮົາກໍຈະຮູ້ມັນແມ່ນພົດທີເທົ່າໃດເນາະ ແຕ່ມັນກໍຊິຫຼາຍແຫຼະເນາະ. ໝາຍຄວາມວ່າບວກໄປເລື້ອຍໆ ຈົນອອກ 670 ເນາະ. ຄັນເຮົາບໍ່ຢາກບວກໄປເລື້ອຍໆເດ້ ເຮັດແນວໃດເນາະ? ຄຳຖາມໃນນີ້ຂອງເຮົາກໍຄືເນາະ 5 ນີ້ນະ ມັນຕ້ອງບວກ 7 ໄປນີ້ຈັກເທື່ອ ມັນຈັ່ງຊິອອກ 670 ແມ່ນບໍ່? ສະນັ້ນເຮົາສາມາດສ້າງສົມຜົນໄດ້ແລ້ວນີ້ເນາະ ກໍຄືໄດ້ 5 ບວກກັບ 7K 7K ກໍໝາຍຄວາມວ່າ 7 ນີ້ມັນບວກກັນຈັກເທື່ອແຫຼະເນາະ ມັນຈຶ່ງເທົ່າກັບ 670 ເນາະ. ຄັນຊັ້ນເຮົາກໍຖອນເອົາຄ່າຂອງ K ຈາກນີ້ເລີຍເນາະ ໃນນີ້ຈະໄດ້ K ແມ່ນເທົ່າກັບ 95 ເນາະ. 95 ສະແດງວ່າພົດທີ່ມັນອອກ 670 ນີ້ບໍ່ແມ່ນພົດທີ 95 ເລີຍເນາະ ມັນຈະເປັນພົດທີ 96 ເນາະ. ເປັນຫຍັງຈຶ່ງເປັນພົດທີ 96? ເພາະວ່າພົດທີ 1 ມັນແມ່ນ 5 ແລ້ວເນາະ ມັນບວກ 7 ໄປໜຶ່ງໂຕ ມັນເປັນ A2 ບວກ 7 ໄປສອງໂຕ ມັນເປັນ A3 ສະແດງວ່າຄັນມັນບວກ 7 ໄປ 95 ໂຕ ມັນກໍເປັນພົດທີ 96 ເນາະ. ເພາະວ່າມັນມີ 7 ນີ້ 95 ໂຕ ລວມກັບຕົວນີ້ ໂຕທຳອິດນີ້ພ້ອມ ເປັນພົດທີ 1 ເນາະ ມັນກໍໄດ້ເປັນພົດທີ 96 ເນາະ. ສະນັ້ນເຮົາກໍມາຕອບຂໍ້ນີ້ເນາະ ຂໍ້ ຂ ເນາະ. ບັດນີ້ເຮົາມາເບິ່ງຂໍ້ຕໍ່ໄປເນາະ ຄືຂໍ້ຕົວນີ້ ເພິ່ນເວົ້າວ່າໃຫ້ອັນດັບທະວີບວກ ທະວີບວກອີກແລ້ວເນາະ ໃຫ້ A5 ເທົ່າ 10 ແລະ A11 ເທົ່າກັບ 28 ຖາມວ່າຄ່າຂອງ A12 ນີ້ເທົ່າກັບຂໍ້ໃດເນາະ. ຄັນຊັ້ນເຮົາກະຂຽນອັນດັບຂຶ້ນມາເນາະ ເພິ່ນມີ A5 ກັບ A11 ແມ່ນບໍ່? ເຮົາກະຂຽນຂຶ້ນມາກ່ອນເນາະ. ຈາກນັ້ນ A5 ເຮົາຮູ້ວ່າເທົ່າ 10 A11 ເດ້ ຮູ້ວ່າເທົ່າກັບ 28 ເນາະ ຂຽນອອກມາ. ບາດນີ້ເພິ່ນຖາມຫາ A12 ເພື່ອໃຫ້ໄດ້ A12 ເຮົາກໍຕ້ອງຮູ້ກ່ອນວ່າຕົວທະວີມັນນະແມ່ນເທົ່າໃດເນາະ ເພາະວ່າອັນນີ້ມັນເປັນທະວີບວກເດ້. ຄັນຊັ້ນ ເຮົາມາເບິ່ງນຳກັນເນາະ. ຄັນເປັນທະວີບວກ ຈາກ A5 ມາເປັນ A6 ມັນກໍຕ້ອງບວກດ້ວຍຕົວທະວີແມ່ນບໍ່? ຈາກ A6 ມາເປັນ A7 ກໍຕ້ອງບວກດ້ວຍຕົວທະວີເນາະ. ສະນັ້ນ A7 ແລ້ວກໍຕໍ່ໆໄປມັນກໍຈະບວກດ້ວຍຕົວທະວີຈົນມາຮອດ A11 ແລ້ວກໍເປັນ 28 ແມ່ນບໍ່? ຈາກນັ້ນ A11 ກໍບວກຕົວທະວີອີກ ຈັ່ງເປັນ A12 ເນາະ. ຄັນຊັ້ນ ເຮົາຈະຖອນໄດ້ວ່າ ຈາກ A5 ນີ້ເນາະ ມັນບວກຕົວ D ໄປຈັກໂຕ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ແມ່ນບໍ່? ເຮົາຈະເຫັນວ່າ A5 ຫຼືວ່າ 10 ນີ້ ມັນບວກຕົວ D ໄປຫົກໂຕ ແລ້ວມັນຈະອອກ 28 ເນາະ. ສະນັ້ນເຮົາກໍສາມາດຂຽນໄດ້ແບບນີ້ເນາະ ໄດ້ວ່າ 10 ນີ້ ມັນບວກຕົວ D ໄປຫົກໂຕ ກໍຄື 6D ເນາະ ເທົ່າກັບ 28 ມັນຈະອອກ 28 ເນາະ. ສະນັ້ນເຮົາກໍຖອນເອົາ D ເລີຍຈາກໃນນີ້ເນາະ. ໃນນີ້ຈະເຫັນວ່າ D ເທົ່າ 3 ແມ່ນບໍ່? ຕົວທະວີບວກ. ຄັນຊັ້ນໃນເມື່ອຮູ້ວ່າຕົວທະວີບວກມັນອອກ 3 ສະນັ້ນຈາກ A11 ໄປເປັນ A12 ກໍຕ້ອງເອົາ 28 ຕົວນີ້ນີ້ບວກໃຫ້ຕົວທະວີ ຊຶ່ງແມ່ນ 3 ແມ່ນບໍ່ເນາະ? ສະນັ້ນ A12 ຈະແມ່ນ 28 ບວກ 3 ເນາະ ຊຶ່ງອອກ 31 ເຮົາກໍມາຕອບຂໍ້ນີ້ເລີຍເນາະ. ບັດນີ້ຕໍ່ມາເຮົາມາເບິ່ງຂໍ້ຕົວນີ້ເນາະ. ເພິ່ນເວົ້າວ່າຈຳນວນຖ້ວນທີ່ຫານຂາດໃຫ້ 9 ຢູ່ໃນລະຫວ່າງ 500 ແລະ 600 ມີຈັກຈຳນວນນະ? ຄວາມໝາຍຂອງເພິ່ນໃນທີ່ນີ້ກໍຄືເລກນັບຕັ້ງແຕ່ 500 ໄປຈົນຮອດ 600 ນະ ມີເລກໃດແດ່ທີ່ມັນຫານຂາດໃຫ້ 9 ໄດ້ເນາະ ແລະ ໃນຫັ້ນນັບອອກມາແລ້ວມີຈັກຈຳນວນ ເພິ່ນຖາມເນາະ. ຄັນຊັ້ນກ່ອນອື່ນເລີຍ ເຮົາກໍຕ້ອງຫາເລກທີ່ມັນຫານຂາດໃຫ້ 9 ໄດ້ກ່ອນເນາະ ທີ່ມັນໃກ້ຄຽງກັບຕົວ 500 ນີ້ເນາະ. ສະນັ້ນນີ້ຊິເອົາ 500 ນີ້ຫານ 9 ກ່ອນເນາະ ເບິ່ງວ່າມັນຫານ ແລະ ເລກຕົວໃດມັນຫານຂາດ. ໃນນີ້ ຄັນເອົາ 500 ຫານ 9 ເຮົາຈະເຫັນວ່າຈະເສດຢູ່ 5 ເນາະ ສະແດງວ່າ 495 ນີ້ຫານຂາດໃຫ້ 9 ໄດ້ເນາະ ເພາະວ່າໃນນີ້ 9 ຄູນ 55 ມັນຈະອອກ 495 ສະແດງວ່າ 495 ນີ້ຫານ 9 ໄດ້ ມັນຈະອອກ 55 ເນາະ. ແຕ່ວ່າຕົວນີ້ນະມັນໜ້ອຍກວ່າ 500 ມັນຍັງບໍ່ຢູ່ໃນຊ່ວງ 500 ຫາ 600 ແມ່ນບໍ່? ຄັນຊັ້ນເພື່ອໃຫ້ເລກຕໍ່ໄປ ນັບຈາກ 495 ນີ້ ເລກຕໍ່ໄປນີ້ ໃຫ້ມັນຫານຂາດໃຫ້ 9 ສະແດງວ່າມັນຕ້ອງເອົາເລກຕົວນີ້ນີ້ບວກ 9 ໄປເລື້ອຍໆ ແມ່ນບໍ່? ຄັນເຮົາບວກ 9 ໄປເລື້ອຍໆ ເລກທີ່ໄດ້ຈະເປັນເລກທີ່ຫານຂາດໃຫ້ 9 ໄດ້ເນາະ. ສະນັ້ນ ຄັນຜູ້ໃດຂີ້ຄ້ານໄລ່ໃສ່ສູດອີ່ຫຍັງຫຼາຍເນາະ ກະເອົາຕົວນີ້ແຫຼະ ບວກ 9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  ໄປເລື້ອຍໆນະ ໂດຍທີ່ບວກໄປແລ້ວບໍ່ໃຫ້ມັນກາຍ 600 ເນາະ ໃຫ້ມັນໃກ້ຄຽງກັບ 600 ຫຼາຍທີ່ສຸດ ແຕ່ບໍ່ໃຫ້ກາຍ ແລ້ວກໍນັບເບິ່ງວ່າມັນບວກໄປຈັກໂຕເນາະ ເຮົາກໍຊິຮູ້ແລ້ວມັນມີຈັກໂຕແມ່ນບໍ່? ສະນັ້ນຄຳຖາມໃນທີ່ນີ້ເນາະ ຄືໃນນີ້ແມ່ນເອົາຕົວນີ້ບວກ 9 ໄປປຶບ ມັນຈະອອກ 504. ສະນັ້ນ 504 ນີ້ແມ່ນເລກທຳອິດທີ່ຢູ່ໃນຊ່ວງ 500 ຫາ 600 ນີ້ເນາະ. ຕົວນີ້ແມ່ນເລກທຳອິດທີ່ຫານຂາດໃຫ້ 9 ໄດ້ ແມ່ນບໍ່? ສະນັ້ນຄຳຖາມຂອງເຮົາກໍຄືເນາະ ມັນຕ້ອງບວກ 9 ບວກ 9 ໄປນີ້ຈັກເທື່ອເນາະ ມັນຈັ່ງຢູ່ໃນຊ່ວງ 500 ຫາ 600 ແລ້ວກໍບໍ່ເກີນຕົວນີ້ເນາະ. ສະນັ້ນໃນນີ້ເຫັນບໍ່ ຄຳຖາມເຮົາ 495 ນີ້ ມັນຕ້ອງບວກ 9 ໄປຈັກເທື່ອ ມັນຈັ່ງບໍ່ເກີນ 600 ເນາະ. ສະນັ້ນໃນນີ້ເນາະ ເຮົາຈະຖອນໄດ້ກໍຄື ຊິໃສ່ຕົວນີ້ເປັນ AN ເນາະ ກໍຄືພົດສຸດທ້າຍຕົວນີ້ເນາະ. AN ນີ້ນະ ມັນຕ້ອງເທົ່າກັບ 495 ຕົວນີ້ເນາະ ບວກ 9 ໄປຈັກເທື່ອ ກໍຄື 9N ເນາະ. ບາດນີ້ບວກ 9N ແລ້ວ 9N ຕົວນີ້ນີ້ຕ້ອງໜ້ອຍກວ່າ 105 ແມ່ນບໍ່? ເພາະວ່າຫຍັງ 105 ນີ້ມາບວກກັບ 495 ນີ້ ມັນຈະອອກ 600 ພໍດີແມ່ນບໍ່? ສະນັ້ນເລກທີ່ເຮົາຢາກໄດ້ນະ ມັນຕ້ອງຢູ່ໃນຊ່ວງ 500 ຫາ 600 ສະແດງວ່າມັນຕ້ອງໜ້ອຍກວ່າ 600 ລົງມາເນາະ. ຄັນຢາກໃຫ້ໜ້ອຍກວ່າ 600 ສະແດງວ່າ 9N ຕົວນີ້ຫັ້ນຕ້ອງໜ້ອຍກວ່າ 105. ສະນັ້ນເຮົາກໍຄິດວ່າ 9 ຄູນຫຍັງມັນຈັ່ງບໍ່ເກີນ 105 ແລະກໍໃກ້ຄຽງກັບ 105 ຫຼາຍທີ່ສຸດເນາະ. ສະນັ້ນລອງຄູນເບິ່ງ ຈະເຫັນວ່າ 9 ຄູນ 11 ນີ້ຈະໄດ້ 99 ເນາະ. ແ ຕ່ຄັນຄູນ 12 ເດ ມັນຈະກາຍ 105 ຂຶ້ນໄປແລ້ວເນາະ. ສະນັ້ນໄດ້ຫຼາຍສຸດແມ່ນ 11 ເນາະ. ສະນັ້ນຈະເຫັນວ່າຄ່າຂອງ n ນີ້ຕ້ອງແມ່ນ 11 ນະ. ສະແດງວ່າ A11 ຈະເທົ່າກັບ ໄລ່ອອກມາເນາະ A11 ຈະເທົ່າກັບ 594 ເນາະ. ສະແດງວ່າ 495 ນີ້ ເວລາບວກ 9 ບວກ 9 ບວກ 9 ໄປເລື້ອຍໆເນາະ ເລກສຸດທ້າຍທີ່ຢູ່ໃນຊ່ວງໂຕນີ້ກໍຈະແມ່ນ 594 ແລະ ໃນນີ້ມັນບວກໄປຈັກເທື່ອ? ໃນນີ້ຈະເຫັນວ່າມັນ n ມັນຢູ່ນີ້ແມ່ນບໍ່? 9n ກໍຄື 9 ນີ້ບວກໄປຈັກເທື່ອແມ່ນບໍ່? n ກໍຄືຈຳນວນເທື່ອທີ່ມັນບວກໄປເນາະ. ໃນນີ້ມັນບວກໄປ 11 ເທື່ອນະ. ໜຶ່ງເທື່ອນີ້ເປັນພົດທຳອິດ, ສອງເທື່ອກໍເປັນພົດທີສອງເນາະ. ສະນັ້ນມັນບວກໄປ 11 ເທື່ອແລ້ວອອກຕົວນີ້ ສະແດງວ່າມັນມີທັງໝົດ 11 ຕົວເລກເນາະ. ສະນັ້ນເຮົາກໍຕອບໄປເລີຍເນາະ ເດ້ ວ່າເລກທີ່ຫານຂາດໃຫ້ 9 ຢູ່ໃນຊ່ວງ 500 ຫາ 600 ນີ້ຈະມີທັງໝົດ 11 ຈຳນວນເນາະ. ຄັນຢາກຮູ້ວ່າມີເລກຫຍັງແດ່ກະບວກ 9 ບວກ 9 ບວກ 9 ໄປເລື້ອຍໆ ຫາຊິເຫັນດອກເນາະ. ແຕ່ບໍ່ຈຳເປັນນະ ເພາະວ່າເຂົາບໍ່ໄດ້ຢາກຮູ້ເນາະ ເຂົາຢາກຮູ້ແຕ່ວ່າມີຈັກຈຳນວນພໍ. ເຮົາມາເບິ່ງຂໍ້ຕໍ່ໄປເນາະ. ຂໍ້ນີ້ເນາະ ສອງຂໍ້ທາງລຸ່ມນີ້ຈະຕ່າງຈາກສາມຂໍ້ທາງເທິງເນາະ. ຕົວນີ້ມັນຈະເປັນຜົນບວກເນາະ ສອງຂໍ້ນີ້ຈະຄ້າຍໆກັນເນາະ. ຖ້າຊັ້ນເຮົາມາເບິ່ງວ່າຈະເຮັດແນວໃດກັບມັນໄດ້. ເຂົາໃຫ້ອັນດັບມາກໍຄື 1 ສ່ວນ 4 ບວກ 1 ສ່ວນ 8 ບວກ 1 ສ່ວນ 16 ຊຶ່ງເປັນຜົນບວກ ແລະ ຍັງມີຈ້ຳໆເນາະ. ສະແດງວ່າອັນນີ້ເປັນຜົນບວກບໍ່ສິ້ນສຸດຂອງອັນດັບຕົວນີ້. ແຕ່ໃນນີ້ເຮົາຍັງບໍ່ຮູ້ວ່າມັນເປັນທະວີບວກ ຫຼື ທະວີຄູນເນາະ. ສະນັ້ນເຮົາມາສັງເກດເບິ່ງກ່ອນ. ໃນນີ້ເລກທາງເທິງນີ້ເຫັນວ່າມັນເປັນ 1 ຕະຫຼອດແມ່ນບໍ່? ສະແດງວ່າບໍ່ມີການປ່ຽນແປງເນາະ. ມາເບິ່ງເລກທາງລຸ່ມ ຈາກ 4 ເປັນ 8 ຈາກ 8 ເປັນ 16 ເຮົາຈະເຫັນວ່າມັນຄູນຂຶ້ນເທື່ອລະ 2 ເນາະ ຄູນສະເພາະທາງລຸ່ມເນາະ. ສະແດງວ່າ 1 ສ່ວນ 4 ນີ້ ມັນຈະຄູນດ້ວຍ 1 ສ່ວນ 2 ເນາະ ແລ້ວມັນກໍກາຍເປັນ 1 ສ່ວນ 8. ບາດນີ້ 1 ສ່ວນ 8 ມັນກໍຕ້ອງຄູນດ້ວຍ 1 ສ່ວນ 2 ອີກ ມັນຈຶ່ງກາຍເປັນ 1 ສ່ວນ 16 ໄດ້. ຈະເຫັນວ່າມັນຄູນດ້ວຍຈຳນວນດຽວກັນ ສະແດງວ່າອັນດັບນີ້ເປັນອັນດັບທະວີຄູນເນາະ ຊຶ່ງມີຕົວທະວີກໍຄື 1 ສ່ວນ 2 ສະແດງວ່າຜົນບວກຕົວນີ້ນະ ເປັນຜົນບວກຂອງອັນດັບທະວີຄູນບໍ່ສິ້ນສຸດເນາະ. ຖ້າມັນເປັນຜົນບວກຂອງອັນດັບບໍ່ສິ້ນສຸດ ເຮົາຈະສາມາດໄລ່ໄດ້ໂດຍການເອົາພົດທົ່ວໄປ ຫຼືວ່າ an ໄປໄລ່ຂອບເຂດ ໂດຍໃຫ້ n ກ້າວຫາອະສົງໄຂເທົ່ານັ້ນເນາະ. ສະນັ້ນນີ້ເຮົາແທນຕາມນີ້ເລີຍເນາະ a1 ກໍຄືຕົວນີ້ແຫຼະ 1 ສ່ວນ 4 ເນາະ ພົດທຳອິດ ແລ້ວກະ r ເດ້ r ກໍຄືຕົວທະວີເນາະ ກໍຄື 1 ສ່ວນ 2 ນີ້ເຮົາກໍແທນເຂົ້າໄປເລີຍເນາະ. ຫຼັງຈາກແທນເຂົ້າໄປແລ້ວນີ້ ມັນກໍໄດ້ລັກສະນະນີ້ເນາະ. ຈາກນັ້ນເຮົາກໍຄິດໄລ່ທາງລຸ່ມນີ້ເນາະ ຊຶ່ງຄິດໄລ່ທາງລຸ່ມນີ້ 1 ລົບໃຫ້ 1 ສ່ວນ 2 ນີ້ ມັນຈະອອກ 1 ສ່ວນ 2 ເນາະ. ບາດນີ້ເຮົາເອົາ 1 ສ່ວນ 4 ນີ້ມາຫານໃຫ້ 1 ສ່ວນ 2 ມັນຈະອອກ 1 ສ່ວນ 2 ທາງໜ້ານີ້ເນາະ. ສ່ວນໂຕນີ້ກໍຍັງຢູ່ຄືເກົ່າເນາະ. ຈາກນັ້ນເຮົາກໍແທນອະສົງໄຂເຂົ້າໄປບ່ອນ n ໂຕນີ້ເນາະ. ເມື່ອແທນເຂົ້າໄປເນາະ ເຮົາຈະເຫັນວ່າເມື່ອຄ່າຂອງ n ໂຕນີ້ເພີ່ມຂຶ້ນເນາະ 2 ຂຶ້ນກຳລັງທີ່ຫຼາຍຂຶ້ນ ຄ່າຂອງຕົວລຸ່ມນີ້ຈະເພີ່ມຂຶ້ນ 1 ຫານໃຫ້ຈຳນວນທີ່ຫຼາຍຂຶ້ນ ຫຼາຍຂຶ້ນ ຄ່າຂອງມັນກໍຈະໜ້ອຍລົງ ໜ້ອຍລົງ ໜ້ອຍລົງ ຈົນສຸດທ້າຍກໍໃກ້ຄຽງກັບ 0 ເນາະ. ສະນັ້ນໃນທີ່ນີ້ເຮົາຈະເວົ້າວ່າມັນເທົ່າ 0 ເລີຍເນາະ. ສະນັ້ນ 1 ລົບ 0 ກໍຈະໄດ້ 1 ແມ່ນບໍ່? 1 ຄູນ 1 ສ່ວນ 2 ກໍຈະໄດ້ 1 ສ່ວນ 2 ເນາະ. ສະແດງວ່າຄຳຕອບຕົວນີ້ລະແມ່ນຂໍ້ ງ ຕົວນີ້ເນາະ. ບາດນີ້ຂໍ້ສຸດທ້າຍເດ້ເນາະ. ຂໍ້ສຸດທ້າຍກະຄ້າຍໆກັນວິທີຕອບເນາະ. ກ່ອນອື່ນເຮົາຕ້ອງມາເບິ່ງກ່ອນວ່າອັນນີ້ເປັນອັນດັບຫຍັງແມ່ນບໍ່? ເຫັນວ່າໃນນີ້ຕົວອື່ນນີ້ເປັນເລກສ່ວນເບິດ ແຕ່ຕົວນີ້ມັນບໍ່ເປັນເລກສ່ວນເນາະ. ບໍ່ເປັນກະຢ່າ ໃນທີ່ນີ້ໝາຍຄວາມວ່າມັນເປັນ 8 ສ່ວນ 1 ຫຼືວ່າ 8 ຫານ 1 ເນາະ ແຕ່ວ່າມັນຫານ 1 ເຂົາເລີຍບໍ່ຂຽນເນາະ. ບາດນີ້ເຮົາມາເບິ່ງການປ່ຽນແປງຂອງມັນເນາະ. ທາງເທິງນີ້ 8 ມາເປັນ 16 ມັນຈະຄູນດ້ວຍ 2 ແມ່ນບໍ່? ຈາກ 16 ມາເປັນ 32 ມັນກໍຄູນດ້ວຍ 2 ຈາກ 32 ເປັນ 64 ກໍຄູນດ້ວຍ 2 ເນາະ. ບາດນີ້ທາງລຸ່ມເດ້ ຕົວນີ້ມັນຫານ 1 ເນາະ ມັນປ່ຽນມາເປັນ 3 ສະແດງວ່າມັນຄູນ 3 ຈາກ 3 ມາເປັນ 9 ມັນກໍຄູນ 3 ຈາກ 9 ມາເປັນ 27 ກໍຄູນ 3 ສະແດງວ່າເລກທາງເທິງນະມັນຄູນ 2 ເລກທາງລຸ່ມນະມັນຄູນ 3 ເນາະ. ສະແດງວ່າຕົວທະວີຈະແມ່ນ 2 ສ່ວນ 3 ເນາະ. 8 ຄູນ 2 ສ່ວນ 3 ແລ້ວໄດ້ 16 ສ່ວນສາມນີ້. ບາດນີ້ໂຕ 16 ສ່ວນສາມນີ້ຄູນສອງສ່ວນສາມອີກ ກໍໄດ້ໂຕນີ້. ບາດນີ້ໂຕນີ້ຄູນສອງສ່ວນສາມອີກ ກໍໄດ້ເປັນໂຕນີ້ເນາະ. ສະແດງວ່າອັນດັບໂຕນີ້ນະເປັນອັນດັບທະວີຄູນເນາະ ແລະ ໂຕເຂົາໃຫ້ຊອກນີ້ ແມ່ນຜົນບວກບໍ່ສິ້ນສຸດຂອງອັນດັບທະວີຄູນເນາະ ເຊິ່ງຈະໄລ່ໄດ້ຄ້າຍໆກັບຂໍ້ເມື່ອກີ້ນີ້ເນາະ ກໍຄືເອົາພົດທົ່ວໄປ ຫຼືວ່າ an ຂອງມັນນັ້ນມາໄລ່ຂອບເຂດ ໂດຍໃຫ້ n ກ້າວຫາອະສົງໄຂເນາະ. ໃນນີ້ແທນເຂົ້າໄປເລີຍເນາະ a1 ນີ້ກໍຄືແປດ ຕົວທະວີ r ກໍຄືສອງສ່ວນສາມເນາະ ແທນເຂົ້າໄປຈັ່ງຊີ້ເນາະ. ຈາກນັ້ນເຮົາກໍໄລ່ເນາະ ໄລ່ຕົວລຸ່ມນີ້ກ່ອນ ມັນຊິອອກໜຶ່ງສ່ວນສາມເນາະ. ຈາກນັ້ນເອົາແປດນີ້ມາຫານໃຫ້ໜຶ່ງສ່ວນສາມເນາະ ມັນກໍຈະໄດ້ເປັນ 24 ເນາະ. ສ່ວນຕົວທາງໃນ ບາດນີ້ເຮົາກໍມາວິເຄາະເນາະ ໂຕນີ້ ວ່າເມື່ອ n ກ້າວຫາອະສົງໄຂ ໂຕນີ້ມັນຊິອອກເທົ່າໃດເນາະ. ສອງສ່ວນສາມນີ້ ມັນໝາຍຄວາມວ່າເວລາຫານອອກມາ ມັນຈະເປັນເລກທີ່ໜ້ອຍກວ່າໜຶ່ງເນາະ. ສະນັ້ນເວລາກຳລັງໂຕນີ້ມັນເພີ່ມຂຶ້ນເນາະ ເລກທີ່ໜ້ອຍກວ່າໜຶ່ງນະ ເວລາມັນຂຶ້ນກຳລັງ ຄ່າຂອງມັນຈະຫຼຸດລົງເນາະ ມັນຈະໜ້ອຍລົງເລື້ອຍໆ ກຳລັງແຮ່ງຫຼາຍມັນແຮ່ງໜ້ອຍເນາະ. ສະນັ້ນຄ່າຂອງມັນຈະໃກ້ຄຽງກັບສູນເນາະ. ສະນັ້ນໜຶ່ງລົບໃຫ້ສູນໂຕນີ້ຈະໄດ້ໜຶ່ງ ໜຶ່ງຄູນ 24 ກໍຈະໄດ້ 24 ເນາະ. ສະນັ້ນຄຳຕອບຂໍ້ນີ້ແມ່ນ 24 ເນາະ ແມ່ນໂຕນີ້ເນາະ. ຫວັງວ່າໃນ EP ນີ້ເນາະ ຈະຊ່ວຍໃນການຕອບບົດສອບເສັງຈົບຊັ້ນໄດ້ເນາະ ບໍ່ຫຼາຍກໍໜ້ອຍໜຶ່ງເນາະ. ສ່ວນຂໍ້ທີ່ຍັງເຫຼືອກະແມ່ນຈະຢູ່ໃນ EP ຕໍ່ໄປເນາະ.